ອັນນີ້ກຳລັງເດີນທາງເນາະ ໄປສຳຫຼວດປ່າຈຸດ ສຳຫຼວດເບິ່ງກົກໝາກຈອງເນາະ ຈຸດທີ່ເຮົາວາງເປົ້າວ່າຊິໄປຫາເນາະ. ອັນນີ້ເປັນມື້ທີສາມແລ້ວເນາະ ຂອງການເດີນທາງເລາະຫາໝາກຈອງເນາະ. ເຮົາຈະເດີນທາງໄປເລື້ອຍໆ. ອັນນີ້ຮອດທາງໃຫຍ່ແລ້ວ ທາງລົດພວກຈີນພວກຫວຽດເນາະ ຂຸດຄົ້ນບໍ່ຄຳ. ອາດຈະເດີນທາງມື້ນີ້ໄປສຳຫຼວດຫ້າຄົນ ສ່ວນພວກຜູ້ຍິງຈະຢູ່ທັບທ່າເນາະ. ນີ້ບໍ່? ບໍ່ເລີ ບ່ອນເຮົາຢູ່ນີ້ ພູສັງບໍ່? ອາລອງ ອາລອງ. ເຂດນີ້ຝົນໜ້າຈະຕົກຄູ່ມື້ເດີ້ ເຂົາເບິ່ງນີ້ເນາະ ສີແລງໆນີ້. ຈຸດນີ້ມີທາກນະ ຈຸດນີ້ເນາະ. ບໍ່ທັນເຫັນກົກໝາກຈອງຊ້ຳ. ນີ້ເຈີໝາກຈອງຫຼົ່ນນະ ມັນບໍ່ທັນສຸກເນາະ ຍັງປະມານສ່ຳ ຫາກະປະມານສ່ຳນີ້. ມານຊ່ຳນີ້. ນີ້ເຈີກົກໝາກຈອງແລ້ວ ນີ້ ມັນຂຽວໆຢູ່. ເດີນທາງຕໍ່ເນາະ. ເຮົາເດີນທາງສຳຫຼວດເປັນມື້ທີສາມແລ້ວເນາະ ໝາກຈອງຍັງບໍ່ທັນໄດ້ພໍດີ ເພາະວ່າໄປແຕ່ລະຈຸດແລ້ວມັນມີແຕ່ໝາກອ່ອນເນາະ ໝາກນ້ອຍໆເນາະ ກະຂຽວໆຄືຊີ້ແຫຼະນີ້. ນີ້ ອັນນີ້ຈະເປັນໝາກຈອງທີ່ມັນຫຼົ່ນມາເພາະວ່າລົມພັດເນາະ. ຈຸດນີ້ກະຝົນຕົກດຸຂະໜາດເນາະ ຕົກທຸກໆມື້ເລີຍ. ເຂົາເອີ້ນວ່າພູດອຍເຂດນີ້ເນາະ ຢູ່ເມືອງພູວົງ ແຂວງອັດຕະປື ພາກໃຕ້ຂອງລາວເຮົາເນາະ ເປັນຈຸດທີ່ຈີນຫວຽດສຳປະທານເນາະ ກະຄືເພິ່ນສຳປະທານເປັນບໍ່ແຮ່ ກະຄືບໍ່ຄຳ ບໍ່ຫີນເນາະ. ຄ່າວໆກະໜ້າຈະ 90 ປີບໍ ກະບໍ່ແນ່ໃຈເນາະວ່າເພິ່ນສຳປະທານສ່ຳໃດເນາະ. ໝາກຈອງທີ່ມັນຫຼົ່ນ ໝາກດິບເນາະ ເຮົາຈະສຳຫຼວດໄປເລື້ອຍໆ ເບິ່ງ ຈະຖ່າຍຣີວິວໃຫ້ແຕ່ລະຈຸດເນາະ. ໄຟທີ່ເພິ່ນຈູດ. ຕອນນີ້ 7 ໂມງເຊົ້າເນາະ. ອັນນີ້ຈຸດທີ່ເພິ່ນເບີກເນາະ ເພິ່ນເບີກເພື່ອຂຸດຄົ້ນບໍ່ຄຳເນາະ ເພິ່ນຢູ່ຈຸດນັ້ນ ນີ້ ເພິ່ນເບີກພື້ນທີ່ ເພິ່ນໜ້າຈະເຮັດເດີ່ນຍົນເນາະ ເດີ່ນໃຫ້ຍົນລົງນີ້ ຈຸດນີ້ ແຕ່ກໍບໍ່ໝັ້ນໃຈເນາະ ໄປຖ່າຍຊື່ໆ. ອັນນັ້ນຄືທາງ ນີ້ກໍທາງ ນີ້ຈະເປັນເດີ່ນ ໜ້າຈະ 2 ໄຮ່ເນາະ ເດີ່ນໂຕນີ້. ມັນຈະໄປທາງພີ້. ເຮົາຈະເດີນທາງໄປເລື້ອຍໆ ຈົນຮອດຈຸດທີ່ວ່າເວົ້າພາສາລາວບໍ່ໄດ້ເນາະ ແລ້ວເຮົາຈະປິດຄລິບຢູ່ຈຸດນັ້ນ. ອັນນີ້ຈະເປັນສິງໄຄເນາະ ຫົວສີໄຄທີ່ເພິ່ນປູກໄວ້ເນາະ. ເຮົາຈະປິດຄລິບຢູ່ຈຸດນັ້ນ. ຈະເປັນສະຖານທີ່ພູທີ່ເຮົາເຂົ້າໄປສຳຫຼວດເບິ່ງເນາະ. ຈົນໄຟ ເບົາກ່ອນ ໄປ ຍ່າງກ່ອນ ໄປຍ່າງຫຼັງ. ເຮົາຈະຍ່າງໄປເລື້ອຍໆເນາະ ຈົນຮອດຈຸດໝາຍ ວ່າມັນຊິມີຫຍັງຢູ່ຈຸດນັ້ນ. ໃຊ່ບັດ ບໍ່ທັນເຫັນກົກໝາກຈອງເນາະ ແຖວນີ້ເນາະ. ເດ້ ມັນຫຼົ່ນມາ ຍັງຂຽວໆຢູ່ ບໍ່ທັນສຸກເນາະ. ນີ້ ນີ້ ໄປກົກໃດກໍມີແຕ່ປະມານສ່ຳນີ້ແຫຼະ. ຍັງບໍ່ທັນສຸກເນາະ ສຳລັບໝາກຈອງ. ເຮົາມາກ່ອນປີໃໝ່ເນາະ ກ່ອນສົງການ ກ່ອນສົງການ ມາເບິ່ງ ມາຊອກເບິ່ງໝາກຈອງເນາະ. ໃສ່ກົກໝາກຈອງເຫັນບໍ່? ເຫັນບອກແດ່ເດີ. ມີຄົນຂີ່ລົດຈັກມາເສີຍເນາະ ຊິແມ່ນພວກຈີນມື້ວານນີ້ເນາະ. ກໍຈະເດີນທາງໄປເລື້ອຍໆເນາະ. ເຮົາເຂົ້າມາແລ້ວຈະເຈີແຄັມໜຶ່ງທີ່ເຂົາເຈົ້າຢູ່ອາໄສເນາະ. ແຄັມທີ່ເພິ່ນພັກ ເຂົາມາຫາໝາກຈອງ ນີ້ ລົດຈັກ ຕູບ ມານອນດົນເນາະ ດົນແລ້ວ. ຈຸດແຄັມທີ່ເພິ່ນອາໄສຢູ່ເນາະ ເພິ່ນກໍເຂົ້າມາສຳຫຼວດ ມາຫາຢູ່ຫາກິນຕາມທຳມະຊາດ ເພາະວ່າມັນຍັງຂຽວສົດງົດງາມຢູ່ເນາະ. ອັນຈະເປັນນ້ຳເນາະ ນ້ຳທີ່ເພິ່ນປັບແຕ່ງດັດແປງຈາກທຳມະຊາດເນາະ ມາເຮັດນ້ຳກິນເນາະ. ຈະເປັນຮ່ອງ ຮ່ອງອັນນີ້ ຫ້ວຍນີ້ ຈະມີນ້ຳໃຊ້ຕະຫຼອດແລ້ງຕະຫຼອດຝົນເນາະ ມັນບໍ່ຂາດສາຍ. ສຳລັບການຍ່າງຂອງພວກເຮົາເນາະ ຈະໃຊ້ຢູ່ 10 ກິໂລແມັດຕໍ່ຊົ່ວໂມງເນາະ ຈະໃຊ້ຄວາມໄວ ສຳລັບການຍ່າງໃນປ່ານີ້ເນາະ. ເຈີແລ້ວຈອມ ມັນຍັງດິບເນາະ ມັນຍັງດິບ. ຍັງອ່ອນເນາະ ມັນຫຼົ່ນມາ. ນີ້ຈະເປັນຕົ້ນໝາກຈອມເນາະນີ້. ສຳລັບການເດີນທາງຂອງເຮົາ ການຍ່າງຂອງເຮົາເນາະ ຂ້າມຫົກໜ່ວຍພູແລ້ວເນາະ ແຕ່ວ່າບໍ່ທັນພໍ້ໝາກຈອງສຸກພໍຕົ້ນເນາະ ພໍ້ແຕ່ໝາກຈອງດິບ. ນີ້ເຮົາມາເປັນມື້ທີສາມແລ້ວ ເຮົາຍັງເລາະເດີນສຳຫຼວດຕໍ່ໄປເນາະ ຈົນຊິພໍ້. ອາດຈະເປັນຕົ້ນໝາກຈອງເນາະ ໝາກຈອງດິບ ຂຽວຢູ່ ຫຼາຍ. ສຳລັບການມາ ການ ຈົນໄພຄັ້ງນີ້ເນາະ ມາທັງໝົດກະ 12 13 ຄົນເນາະ ຜູ້ຊາຍເຈັດ ຜູ້ຍິງຫ້າເນາະ. ເປັນຫ້ອງນ້ຳ ຫ້ອງຜູ້ຍິງຫ້າເນາະ ເຊິ່ງໃຊ້ງົບປະມານ ຕໍ່ຄົນເນາະ ຕໍ່ຄົນກໍຄືຄົນລະ 350,000 ເນາະ ຕັ້ງແຕ່ອອກຈາກບ້ານມາເນາະ 350,000 ແຕ່ວ່າຕອນນີ້ໝາກຈອງນີ້ເຮົາບໍ່ທັນໄດ້ພໍໜ່ວຍ ເພາະວ່າມັນຍັງດິບຢູ່. ພໍແລ້ວຕົ້ນໜຶ່ງ. ໃສ່ຕົ້ນມັນບໍ່? ໃສ່ຕົ້ນມັນ. ໝາກມັນຢູ່ເທິງ ຍັງດິບຢູ່ເນາະນີ້ ມັນຫຼົ່ນມາປະມານສ່ຳນີ້. ມື້ນີ້ນີ້ເຮົາພໍ້ເກືອບ 20 ຕົ້ນນະ ແຕ່ມັນຍັງບໍ່ທັນສຸກເນາະ ປະມານສ່ຳນີ້ໝົດທຸກຕົ້ນເນາະ. ນີ້ ໝົດແລ້ວ ຈັກໜ້ອຍຊິປິດຄລິບ ຖ່າຍໃຫ້ພໍ່ເບິ່ງ ໃຫ້ເບິ່ງເລື້ອຍ. ອັນນີ້ຈະເປັນພູເນາະ ພູໜຶ່ງຄວາມຊັນ ພານ້ອງລົງ ຄວາມຊັນນີ້ ພູນີ້ຍັງບໍ່ທັນຊັນປານໃດ ຖ້າທຽບໃສ່ມຸມກະມຸມ 45 ອົງສາແຫຼະ ຈຸດນີ້ເນາະ ຈະປະມານມຸມ 45 ອົງສາ ຖ້າທຽບເປັນມຸມນະ. ນຕົ້ນໄມ້ເປັນປ່າເນາະ. ຈະເປັນຕົ້ນໝາກຈອງທີ່ເພິ່ນປັບມາກ່ອນ ປີກ່ອນເນາະ. ເຮົາຊິຂໍປິດຄລິບພຽງເທົ່ານີ້ເນາະ ເພາະວ່າມັນຮອດຈຸດທີ່ວ່າສັກສິດແລ້ວເນາະ. ກະສຳລັບຄລິບນີ້ກະໝົດພຽງເທົ່ານີ້ເນາະ. ຣີວິວຂ້າງໆອ້ອມໆເນາະ.